ສະບາຍດີນ້ອງນັກຮຽນໝົດທຸກຄົນ. ສຳລັບມື້ນີ້ແມ່ນມື້ວັນພຸດ ວັນທີ 19 ເດືອນ 11 ປີ 2025. ໂດຍສຳລັບມື້ນີ້ແມ່ນຈະມາພົບກັບຄູຈັນ. ມື້ນີ້ຄູຈັນຈະມາສອນວິຊາພາສາລາວເນາະ. ສຳລັບວິຊາພາສາລາວນີ້ ເຮົາຮຽນຮອດບົດທີ 11 ແມ່ນບໍ່? ສຳລັບບົດທີ 11 ແມ່ນເຮົາຮຽນຍັງບໍ່ທັນໝົດເທື່ອແມ່ນບໍ່? ມື້ວັນຈັນ ຄູສຸວັດ ແລະ ຄູຈັນໄດ້ສອນຮອດຢູ່ໃນຂໍ້ທີ 13 ແມ່ນບໍ່? ຍັງບໍ່ທັນໄດ້ໝົດເທື່ອ. ສຳລັບມື້ນີ້ຄູຈັນຈະມາສອນຕໍ່ຈາກບົດຮຽນທີ່ແລ້ວເລີຍ. ບົດທີ 11 ຫົວຂໍ້ມີຢູ່ວ່າ ສະຫຼະເອຍ ສະຫຼະອົວ ທີ່ມີຕົວສະກົດ. ເຮົາຈະມາຮຽນຕໍ່ຢູ່ໃນຂໍ້ທີ 14 ກໍຄືອ່ານຄຳສັບ ແລະ ບາລີ. ສຳລັບຂໍ້ທີ 14 ນີ້ຈະຢູ່ໃນໜ້າທີ 89 ເນາະ. ໂດຍຕໍ່ໄປຄູຈັນຈະມາອ່ານຄຳສັບໃຫ້ທຸກຄົນຟັງກ່ອນເດີ. ຄຳສັບທີໜຶ່ງ ແມງໄມ້ ຊຸມຊົນ ສື່ສານ ໂລກ ກິນ ຮ່ວມມືກັນ ປ່ອຍ ເພຍ ແຕກຕ່າງກັນ ດັກແດ້ ປ້ອງກັນ ໜັກກວ່າ ຄືກັນ ປະເພດ. ເປັນແນວໃດທຸກຄົນ ໄດ້ຟັງແລ້ວບໍ່? ຕໍ່ໄປຄູຈັນຈະມາອະທິບາຍຄວາມໝາຍຂອງແຕ່ລະຄຳສັບເນາະ. ຄຳວ່າແມງໄມ້ ແມງໄມ້ມີຄວາມໝາຍກໍຄື ແມງໄມ້ຈະແມ່ນສັດປະເພດໜຶ່ງແມ່ນບໍ່? ເຊັ່ນ ຍົກຕົວຢ່າງເຊັ່ນກໍຄື ປະເພດຕົວມົດບໍ່ ຫຼືວ່າຕັກແຕນ ຫຼືວ່າຕົວບົ້ງຕົວໜອນປະເພດນີ້ເນາະ ເຮົາຈະເອີ້ນຊື່ລວມວ່າເປັນແມງໄມ້. ແລະ ບັດນີ້ຄຳວ່າຊຸມຊົນ ຊຸມຊົນກໍຄືກຸ່ມຄົນຈຳນວນໜຶ່ງທີ່ອາໄສຢູ່ໃນກຸ່ມບ້ານ ຫຼືວ່າຂົງເຂດໃດໜຶ່ງເນາະ. ແລະ ບັດນີ້ຄຳວ່າສື່ສານ ສື່ສານມີຄວາມໝາຍກໍຄືການສົນທະນາກັນ ຫຼືວ່າການສົ່ງຂ່າວ ຫຼືວ່າການຕິດຕໍ່ຫາກັນເນາະ. ແລະ ບັດນີ້ໂລກ ໂລກກໍຄືໜ່ວຍໂລກປັດຈຸບັນນີ້ແມ່ນບໍ່? ປັດຈຸບັນນີ້ເຮົາຢູ່ໃນໂລກແມ່ນບໍ່? ແຕ່ວ່າຄົນເຮົາອາດຈະຢູ່ໃນເປືອກຂອງໂລກແມ່ນບໍ່? ແລະ ບັດນີ້ກິນ ຄຳວ່າກິນຈະແມ່ນກິ່ນຂອງອາຫານ ຫຼືວ່າກິ່ນນ້ຳຫອມ ຫຼືວ່າກິ່ນເໝັນຕ່າງໆແມ່ນບໍ່? ແລະ ບັດນີ້ຮ່ວມມືກັນ ຄຳວ່າຮ່ວມມືກັນນີ້ ອັນນີ້ຄູຈັນຢາກຍົກຕົວຢ່າງເນາະ ຍົກຕົວຢ່າງ ຖ້າວ່າເຮົາຈະເຮັດສິ່ງໃດສິ່ງໜຶ່ງແມ່ນບໍ່? ຖ້າວ່າເຮົາຜູ້ໜຶ່ງຜູ້ດຽວເຮັດ ແນ່ນອນເຮົາຈະປະສົບຜົນສຳເລັດຊ້າ ຫຼືວ່າບາງເທື່ອອາດຈະບໍ່ປະສົບຜົນສຳເລັດກໍມີແມ່ນບໍ່? ແຕ່ວ່າຖ້າວ່າເຮົາຫຼາຍຄົນເນາະ ຄືຍົກຕົວຢ່າງພວກຫຼານຢູ່ຫ້ອງຮຽນດຽວກັນແມ່ນບໍ່? ຖ້າວ່າພວກຫຼານຫຼາຍຄົນຮ່ວມມືກັນ ຈັບມືກັນ ແລ້ວກໍເຮັດຫຍັງກໍຈະປະສົບຜົນສຳເລັດໄວແມ່ນບໍ່? ບັດນີ້ຄຳວ່າປ່ອຍ ປ່ອຍກໍຄືມີຄວາມໝາຍວ່າປ່ອຍປະ ຫຼືວ່າປ່ອຍປະລະເລີຍ ຫຼືວ່າປ່ອຍມືກັນແມ່ນບໍ່? ແລ້ວບັດນີ້ເພຍ ຄຳວ່າເພຍນີ້ຈະມີ ກໍຄືມັນເປັນນ້ຳເພຍທີ່ຢູ່ໃນຮ່າງກາຍຂອງສັດເນາະ ຄືຕົວຢ່າງຕົວມົດກໍຈະມີເຊັ່ນກັນ ແຕ່ວ່າຖ້າວ່າຈະທຽບກັບຕົວງົວຕົວຄວາຍ ກໍຄືນ້ຳເພຍຂອງຕົວງົວຕົວຄວາຍນີ້ ຄົນເຮົາກໍສາມາດກິນໄດ້ແມ່ນບໍ່? ບັດນີ້ຕໍ່ໄປແມ່ນແຕກຕ່າງກັນ ຄຳວ່າແຕກຕ່າງກັນ ອັນນີ້ທຸກຄົນໜ້າຈະເຂົ້າໃຈດີແມ່ນບໍ່? ແນ່ນອນ ຄົນເຮົາທີ່ເກີດມາໃນໂລກນີ້ແຕກຕ່າງກັນແມ່ນບໍ່? ບາງຄົນສີຜິວເປັນຈັ່ງໃດ? ບາງຄົນກໍສີຂາວແມ່ນບໍ່? ຜິວຂາວ ບາງຄົນກໍຜິວດຳແມ່ນບໍ່? ແຕກຕ່າງກັນຢູ່ແລ້ວ. ແລ້ວບັດນີ້ຄຳວ່າດັກແດ້ ດັກແດ້ກໍຄືຈະເປັນສັດປະເພດໜຶ່ງ ຫຼືວ່າຊະນິດໜຶ່ງ ທຳອິດມັນຈະເປັນຕົວບົ້ງ ຫຼືວ່າຕົວໜອນແມ່ນບໍ່? ຕໍ່ໄປມັນຈະແປງຮ່າງກາຍເປັນດັກແດ້ ແລ້ວກໍຢູ່ໄປໜ້ອຍໜຶ່ງມັນຈະແປງຮ່າງກາຍເປັນແມງກະເບືອແມ່ນບໍ່? ຄືຢູ່ໃນບົດທີ່ຜ່ານມາເຮົາເຄີຍຮຽນແມ່ນບໍ່? ຕໍ່ໄປປ້ອງກັນ ຄຳວ່າປ້ອງກັນນີ້ກໍໝາຍຄວາມວ່າເຮົາຕ້ອງປ້ອງກັນຕົນເອງແມ່ນບໍ່? ປ້ອງກັນບໍ່ໃຫ້ເປັນແນວໃດ? ປ້ອງກັນບໍ່ໃຫ້ເກີດອຸບັດຕິເຫດ ຫຼືວ່າປ້ອງກັນບໍ່ໃຫ້ສິ່ງທີ່ບໍ່ດີ ຫຼືວ່າອັນຕະລາຍເຂົ້າມາໃກ້ຕົວເຮົາແມ່ນບໍ່? ຕໍ່ໄປ ໜັກກວ່າ ອັນນີ້ທຸກຄົນກໍໜ້າຈະເຂົ້າໃຈດີແມ່ນບໍ່? ຍົກຕົວຢ່າງ ເຮົາຈັດຟອງທະເລເນາະ ເຮົາຈັດຟອງທະເລກັບໂຕະ ຫຼືວ່າຕັ່ງ ທຸກຄົນລອງຄິດເບິ່ງວ່າອັນໃດໜັກກວ່າ? ແນ່ນອນຕ້ອງແມ່ນໂຕະແມ່ນຕັ່ງແມ່ນບໍ່? ຄືຍົກຕົວຢ່າງພວກຫຼານກັບຄູຈັນກໍຄືກັນ ຖ້າວ່າເຮົາຊັ່ງນ້ຳໜັກເນາະ ນ້ຳໜັກພວກຫຼານກັບຄູຈັນ ໃຜຈະໜັກກວ່າ? ແນ່ນອນຕ້ອງແມ່ນຄູຈັນແມ່ນບໍ່? ແລະ ບັດນີ້ຄືກັນ ອັນນີ້ຄືກັນ ຄືພວກຫຼານກັບຄູຈັນເກີດມາເປັນຄົນຄືກັນແມ່ນບໍ່? ຫຼືວ່າ ພໍ່ແມ່ ຄືຢູ່ໂຮງຮຽນເຮົາກໍມີແມ່ນບໍ່? ພໍ່ແມ່ເກີດລູກອອກມາສອງຄົນພ້ອມກັນ ອັນນັ້ນເຮົາຈະເອີ້ນວ່າຝາແຝດແມ່ນບໍ່? ໜ້າຕາຂອງເຂົາເຈົ້າກໍຈະຄືກັນທັງສອງຄົນແມ່ນບໍ່? ຕໍ່ໄປ ປະເພດ ຄຳວ່າປະເພດນີ້ຈະເປັນຄຳເວົ້າປະເພດໜຶ່ງທີ່ຢູ່ໃນສັບພາສາລາວ. ຄືຍົກຕົວຢ່າງ ເຮົາຈະຈັດວັດຖຸ ຫຼືວ່າສິ່ງຂອງອອກມາເປັນປະເພດ. ຄືຍົກຕົວຢ່າງ ຕອນເຊົ້າຄູຈັນໄດ້ຝາກເປັນວຽກບ້ານສິ່ງແວດລ້ອມໃຫ້ພວກຫຼານແມ່ນບໍ່? ຄືຈະສ້າງຄຳຖາມວ່າ ສັດທີ່ເກີດລູກແບ່ງອອກເປັນຈັກປະເພດ ຄືປະເພດໃດແດ່ເນາະ. ອັນນີ້ຈະເປັນຄຳເວົ້າຂອງສັບເວົ້າທີ່ຢູ່ໃນພາສາລາວຂອງເຮົາ. ໂດຍຕໍ່ໄປກໍຄືຄູຈັນຈະອ່ານແລ້ວໃຫ້ພວກຫຼານອ່ານຕາມຫຼັງຄູຈັນເດີ. ແມງໄມ້, ຊຸມຊົນ, ສື່ສານ, ໂລກ, ກິ່ນ, ຮ່ວມມືກັນ, ປ່ອຍ, ເພຍ, ແຕກຕ່າງກັນ, ດັກແດ້, ປ້ອງກັນ, ໜັກກວ່າ, ຄືກັນ, ປະເພດ. ໂດຍ ເປັນແນວໃດ? ຜ່ານການສອນມາຂອງຄູຈັນນີ້ ທຸກຄົນເຂົ້າໃຈບົດຮຽນແລ້ວບໍ່? ສຳລັບມື້ນີ້ຄູຈັນຈະສອນແຕ່ຂໍ້ດຽວໄປກ່ອນເນາະ. ຕໍ່ໄປກໍຄືຄູຈັນຈະຝາກແບບບ້ານໃຫ້ທຸກຄົນໄປຝຶກອ່ານເວລາຢູ່ເຮືອນເນາະ, ໃຫ້ໄປເບິ່ງຢູ່ໃນປຶ້ມຕຳລາ ແລ້ວກໍຝຶກອ່ານ ຝຶກອ່ານຈົນໄດ້ໝົດທຸກຄຳສັບທີ່ຢູ່ໃນປຶ້ມຕຳລາຫັ້ນ. ຫຼັງຈາກອ່ານໄດ້ແລ້ວ ຄູຈັນຈະໃຫ້ທຸກຄົນຖ່າຍ ຫຼືວ່າອັດເປັນວິດີໂອ ແລ້ວກໍສົ່ງລົງກຸ່ມໃຫ້ຄູຈັນ ແລະ ຄູສຸວັດ ແລະ ຄູຈັນກັບຄູສຸວັດຈະຖ້າກວດແບບບ້ານຂອງພວກຫຼານເດີ. ຂໍຂອບໃຈ.